ສະບາຍດີ, ຂ້າພະເຈົ້າຊື່ ທ້າວ ສຸກນິຍົມ. ມື້ນີ້ຈະມາແນະນຳວິທີການແກ້ບົດຝຶກຫັດວິຊາແສງເລຂາເນາະ, ເປັນພາກວຽນພຽງຂໍ້ທີ 15 ເນາະ. ຂ້າພະເຈົ້າຂໍອະທິບາຍໄປພ້ອມເລີຍ ແລ້ວກໍອ່ານຄຳຖາມ ແລ້ວກໍອະທິບາຍໄປຮູບພ້ອມເນາະ. ຮູບໂຕນີ້ແມ່ນເຮົາແຕ້ມຕາມກົດການຂອງເງື່ອນໄຂຂອງບົດເລກຕາມຂໍ້ທີ 15 ນີ້ເນາະ. ມານີ້ເພິ່ນເວົ້າວ່າ ຕາຂອງຄົນຜູ້ໜຶ່ງສູງຈາກໜ້າດິນ 1.6 ແມັດເນາະ. ສະແດງວ່າຢູ່ໃນນີ້ ຈຸດ A ນີ້ເອົາມາເປັນຕາຂອງຄົນຜູ້ໜຶ່ງເນາະ ສູງຈາກໜ້າດິນ ຄືຈຸດ B ນີ້ແມ່ນໜ້າດິນເນາະ ສູງ 1.6 ແມັດເນາະ. ບາດນີ້ເພິ່ນເວົ້າວ່າ ຄົນຜູ້ນັ້ນເຫັນຮູບດອກໄຟຟ້າຢູ່ໃນບວກດຳນ້ອຍທີ່ຢູ່ໜ້າດິນຕາມທີ່ນອນເນາະ. ສະແດງວ່າຕາຂອງຄົນຜູ້ນີ້ເຫັນຮູບດອກໄຟຟ້າເນາະ ເຫັນຮູບດອກໄຟຟ້າຢູ່ໃນບວກດຳນ້ອຍທີ່ມີຕາມໜ້າດິນ ຕາມທິດນອນນີ້ເນາະ ຢູ່ຈຸດ C ນີ້ ເອົາມາເປັນບວກດຳນ້ອຍ. ບາດນີ້ເພິ່ນເວົ້າວ່າ ບວກດຳນ້ອຍຫ່າງຈາກຕີນຂອງລາວ 2 ແມັດເນາະ. ສະແດງວ່າຕີນຂອງລາວຄືຈຸດ B ນີ້ ໄລຍະຫ່າງລະຫວ່າງຕີນຂອງລາວຫາບວກດຳນ້ອຍນີ້ແມ່ນ 2 ແມັດເນາະ. ຈຸດ C ນີ້ແມ່ນບວກດຳນ້ອຍ. ບາດນີ້ ແລະຢູ່ຫ່າງຈາກຮູບສາຍຕັ້ງຊື່ຂອງດອກໄຟໃສ່ໜ້າດິນໄລຍະ S ເທົ່າ 10 ແມັດເນາະ. ສະແດງວ່າໄລຍະຫ່າງລະຫວ່າງເສົາຂອງດອກໄຟຟ້ານີ້ຫາບວກດຳນ້ອຍນີ້ແມ່ນ 10 ແມັດ ຄືແຕ່ C ຫາ D ນີ້ເທົ່າກັບ 10 ແມັດເນາະ. ບາດນີ້ເພິ່ນບອກໃຫ້ເຮົາຄິດໄລ່ ຈົ່ງຄິດໄລ່ໄລຍະຫ່າງຈາກໜ້າດິນຮອດດອກໄຟຟ້າເນາະ. ສະແດງວ່າໃຫ້ເຮົາຄິດໄລ່ໄລຍະຫ່າງຈາກໜ້າດິນຮອດດອກໄຟຟ້ານີ້ ກໍຄືຈາກ D ຫາ E ນີ້ແມ່ນເທົ່າໃດເນາະ. ບາດນີ້ເຮົາຮູ້ແລ້ວວ່າເນາະ ເຮົາມາເບິ່ງຢູ່ໃນນີ້ກ່ອນເນາະ. ອັນນີ້ແມ່ນດອກໄຟຟ້າເນາະ. ໃນເມື່ອແສງຂອງດອກໄຟຟ້າໄປກະທົບໃສ່ບວກດຳນ້ອຍ ແລ້ວຈະເກີດມີແສງສະທ້ອນໃສ່ຕາຂອງຄົນຜູ້ນີ້ເນາະ ຢູ່ຈຸດ A ນີ້ ໂດຍມຸມຮອດເທົ່າມຸມສະທ້ອນເນາະ. ບາດນີ້ເຮົາຮູ້ວ່າ AB ເທົ່າ 1.6 ແມັດ ກໍຄືໄລຍະຫ່າງລະຫວ່າງຕີນຂອງຄົນຜູ້ນີ້ຫາຕາຂອງລາວແມ່ນ 1.6 ແມັດເນາະ. BC ນີ້ແມ່ນໄລຍະຫ່າງລະຫວ່າງຕີນຂອງຄົນຜູ້ນີ້ຫາບວກດຳນ້ອຍ ເທົ່າກັບ 2 ແມັດ. ບາດນີ້ CD ແມ່ນໄລຍະຫ່າງລະຫວ່າງບວກດຳນ້ອຍຫາເສົາຂອງດອກໄຟຟ້າເນາະ ເທົ່າກັບ 10 ແມັດ. ບາດນີ້ຊອກຫາ ED ແມ່ນເທົ່າໃດ ຄືໄລຍະຫ່າງຈາກໜ້າດິນຮອດດອກໄຟຟ້າແມ່ນເທົ່າໃດເນາະ. ບາດນີ້ເຮົາຊອກຫາ ED ເນາະ ເຮົາຊອກຫາ ED ກໍຄືໄລຍະຫ່າງລະຫວ່າງໜ້າດິນຮອດດອກໄຟຟ້ານີ້ ແມ່ນເຮົາມານຳໃຊ້ຫຼັກເກນຕາແລັດເນາະ. ເຮົາມາເບິ່ງຮູບສາມແຈຄື ABC ແລະ ຮູບສາມແຈ DEC ແລ້ວອັດຕາສ່ວນຂອງມັນກໍຄື ເຮົາມາເບິ່ງຮູບສາມແຈ ABC ເນາະ. ອັດຕາສ່ວນຂອງມັນຄື AB ຫານໃຫ້ BC ຈະເທົ່າກັບອັດຕາສ່ວນຮູບໃຫຍ່ເນາະ. ອັດຕາສ່ວນຮູບໃຫຍ່ ເຮົາມາເບິ່ງຢູ່ໃນນີ້ ເຮົາມາເບິ່ງຮູບສາມແຈ DEC ອັດຕາສ່ວນຂອງມັນກໍຄື DE ຫານໃຫ້ CD ເນາະ. ບາດນີ້ ED ນີ້ແມ່ນຄ່າທີ່ເຮົາຢາກໄດ້. ບາດນີ້ເຮົາມາຖອນເອົາ ED ເນາະ ເຮົາຈະຖອນເອົາ ED ຈະເທົ່າກັບ AB ຄູນໃຫ້ CD ຫານໃຫ້ BC ເນາະ. AB ເຮົາກໍຮູ້ AB ເຮົາຮູ້ແລ້ວ CD ເຮົາກໍຮູ້ BC ເຮົາກໍຮູ້. ບາດນີ້ເຮົາມາແທນຄ່າເນາະ ແທນຄ່າອອກມາ ແລ້ວເຮົາມາຄິດໄລ່ຄ່າຂອງ DE ກໍຄືໄລຍະຫ່າງລະຫວ່າງຈາກໜ້າດິນຮອດດອກໄຟຟ້າແມ່ນ 8 ແມັດເນາະ. ED ເທົ່າກັບ 8 ແມັດ ແມ່ນໄລຍະຫ່າງຈາກໜ້າດິນຮອດດອກໄຟຟ້າເນາະ. ຈະໝົດສ່ຳນີ້ຂໍ້ນີ້.